ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກະມາເຂົ້າສູ່ຊ່ອງຍາຍແກ້ວອີກແລ້ວ. ຍາຍແກ້ວມາຫານ້ອງພາມີ ມາເບິ່ງເຮືອນເພິ່ນ ແລ້ວຫຼາຍແລ້ວໄດ໋ພີ່ນ້ອງເອີຍ ສົມບູນແບບແລ້ວໄດ໋. ຍັງແຕ່ສອງຢ່າງໜຶ່ງ ໃຊ້ບານປະຕູ ປູກະໂລແລ້ວກະແລ້ວ. ຍັງສາມຢ່າງເນາະ ເພດານ ໃຊ້ເພດານ ປູກະໂລ ແລ້ວກະຖືວ່າແລ້ວສົມບູນແບບ. ງາມໆ ໂອ້ໂທ້ ງາມອີ່ຫຼີ. ອາໂທ້ ສະບາຍດີລະ. ສະບາຍດີ. ອາ ໂທ້ ຕື່ນໜ້າໝູໜ້າແມວຢູ່. ເຂົ້າກໍບໍ່ທັນໄດ້ກິນຊ້ຳ ບໍ່ຈັກຫາ. 12 ໂມງ 20 ແລ້ວພີ່ນ້ອງເອີຍ. ໄປຕັດໄມ້ ໂຕຫຼານຂ້ອຍນີ້. ມື້ນີ້ຫັ້ນໄດ້ ຊິເຜົາຖ່ານອີກແລ້ວໄດ໋ບາດນີ້. ໂອ້ ເມື່ອວານນີ້ໄດ້ສາມ. ປ້າເຫັນຢູ່ໃນບ່ອນອັນ ອັນຊາວຊານະ. ໂດຍ ເພິ່ນວ່າໂຕນັ້ນຫັ້ນຂອງອັນພາມີກັບລາຕີໄດ໋ວ່າຊັ້ນ. ເມື່ອວານນີ້ນ້ອງເຂີຍກັບນ້ອງສາວເພິ່ນແກ່ຈົນຮອດ 9 ໂມງພີ່ນ້ອງເອີຍ. ມື້ນີ້ຫັ້ນໄດ້ສີ່ລົດ ແຕ່ວ່າຍາກແຕ່ລົດໄຖນີ້ແຫຼະ ເພາະວ່າເພິ່ນກໍຢາກແກ່ຂອງເພິ່ນ ແລະ ເຮົາກໍຕ້ອງຖ້າເພິ່ນແກ່ແລ້ວ ເຮົາຕ້ອງແກ່ພີ່ນ້ອງເອີຍ. ໄປເກັບມື້ນີ້ຫັ້ນໄດ້ຢູ່ສີ່ລົດ ມື້ເຊົ້ານີ້ຫັ້ນໄດ້ຢູ່ສີ່ລົດ. ອັນເກົ່າວານນີ້ຍັງສອງ. ຄັນຊັ້ນກະຫາກອງໄວ້ ກອງໄວ້ ບັ້ນໄວ້ຫຼາຍໆ ມື້ວັນທິດໃຫ້ລຸງນະໄປແກ່ໃຫ້ ໃສ່ລົດອີເຮງລາວນະ. ລອງເບິ່ງ. ໂດຍ ມັນຊິໄດ້ຫຼາຍກວ່າລົດໄຖກໍມັນນະ. ໂດຍ ຄັນລາວວ່າງໃຫ້ລາວໄປແກ່ໃຫ້. ກະມັນກະມີທາງເດັ່ງໆຢູ່ດອກເນາະ ເພາະວ່າມີເອື້ອຍຊາ ປ້ານາງ ປ້າບົນ ເພິ່ນກະສາມຄົນ ບັດນີ້ບ່າວເຈີດ ບ່າວຫຼອດແດ່ ກະຫຼາຍຄົນແຫຼະ. ເບິດກະລຸກອີ່ຫຼີເນາະ. ຕ້ອງຖ້າລົດໄຖວ່າງຫັ້ນນະ. ຂອງປູ່ຄຳອີກພີ່ນ້ອງເອີຍ. ກະມີແຕ່ຕັດກອງໄວ້ ພື້ນຫາຫຼາຍພື້ນ. ພວກມັນມີຍາດໂອກາດເອົາເນາະ. ແມ່ນ ຄືເພິ່ນວ່າແຫຼະ ນ້ຳຂຶ້ນໃນຮີບຕັກເອົາ ແມ່ນ ພີ່ນ້ອງເອີຍ. ເມືອແລ້ວກະເມືອອັນຫາກອງໄວ້ຫັ້ນນະ ປ້າ. ມັນບໍ່ບູດບໍ່ເນົ່າງ່າຍ ເຮົາວ່າງຍາມໃດເຮົາກໍກອງ. ເຮືອນເຮົາກໍໄດ້ ມຸມແມວຢູ່ເຕົາຖ່ານນີ້ ຫຼາຍມື້ແລ້ວ ບໍ່ໄດ້ພໍ້ ບໍ່ທັນລ້າງຮອດໜ້າຫຼາຍມື້ແລ້ວພີ່ນ້ອງເອີຍ. ເບິດຫັ້ນເຮັດຫັ້ນເຮັດນີ້ ແລ້ວກະໄປເກັບໄມ້ ຊ່າງເພິ່ນກໍຢຸດໂຈະສາກ່ອນ. ຊ່າງເພິ່ນໂຈະແລ້ວບໍ? ແມ່ນ. ເພິ່ນໄປເຮັດທາງໃດບັດນີ້? ກະໂຈະເບິ່ງເງິນນີ້ແຫຼະ. ໂຈະນຳເງິນ. ມີເທົ່າໃດກໍເຮັດໄປສ່ຳນັ້ນ. ແມ່ນໆ ຝາກເປັນກຳລັງໃຈ. ດີແລ້ວລະເອີຍ ໄດ້ຊ່ຳນີ້. ປ້າດີໃຈນຳ. ຍັງແຕ່ສາມຢ່າງໜຶ່ງກໍແລ້ວແລ້ວເດ້ນີ້ເນາະ ໂບກກໍແລ້ວແລ້ວເດ້ ມີແຕ່ເພດານ ກະໂລ ກະມີແຕ່ກະໂລ. ໂດຍ ກະໂລ ແລ້ວກະອັນບັນໄດຫັ້ນ ແລ້ວກະເຂົ້າບ້ານຫັ້ນນະ. ກໍຖືວ່າຊ່ຳນີ້ກໍໃກ້ຊິສົມບູນແບບແລ້ວ. ໂດຍ ດີໃຈນຳ. ຂອບໃຈຫຼາຍໆເດີ. ໂອ້ຍ ງາມແທ້ໆ. ຫ້ອງນ້ຳກໍໄດ້ເຂົ້າແລ້ວປ້າເອີຍ. ຫັ້ນເດ ໄດ້ໃຊ້ແລ້ວເດເນາະ. ໄດ້ໃຊ້ແລ້ວ ແຕ່ກໍຍັງບໍ່ໄດ້ອັນສົມບູນແບບປານໃດພີ່ນ້ອງເອີຍ. ເພາະກໍຍັງຕັກໃສ່ຢູ່ ກະຢ່າມັນ ກະຍັງຫຼາຍຂັ້ນຕອນຢູ່ພີ່ນ້ອງເອີຍ. ຈ່າຍເພິ່ນມື້ກ່ອນກໍ 20,000 ປາຍພຸ້ນ. ສາບຮຽບຮ້ອຍແລ້ວ. ມີແຕ່ກະຫຼອກກະໂຫຼກະມີໄວ້ແລ້ວປ້າ. ມີແລ້ວ. ແມ່ນ ເອົາໄວ້ຮຽບຮ້ອຍແລ້ວ. ມີແຕ່ຖ້າເງິນຈ້າງຊ່າງເນາະ. ແມ່ນ ຖ້າເພິ່ນປູພຸ້ນ. ປາດໂທ້ ຍັງຂັ້ນຕອນທາສີອີກເນາະ. ຍັງຫຼາຍຂັ້ນຕອນຢູ່ພີ່ນ້ອງເອີຍ. ລືມ ຍັງຫຼາຍຂັ້ນຕອນ. ແຕ່ວ່າສີນີ້ຕ້ອງຖ້າໃຫ້ແຫ້ງຄັກພຸ້ນນະ. ແມ່ນແຫຼະ ປະມານເດືອນພຸ້ນແຫຼະ. ແມ່ນແຫຼະ 2 ເດືອນກໍແຮ່ງດີ ເພາະວ່າຄັນເຮົາທາໄວ້ແລ້ວ ຄັນມັນແຫ້ງບໍ່ຄັກແລ້ວມັນຊິເຫັນແບບນັ້ນເດ້ເນາະ. ແມ່ນ ອັນເດ ກໍຍັງຫຼາຍຢູ່ເດ້ ຄັນວ່າອັນນັ້ນກໍຫຼາຍຢ່າງຢູ່ພີ່ນ້ອງເອີຍ. ຫຼາຍຢ່າງຢູ່. ນີ້ໃສ່ເຫຼັກເອົານີ້ນະ. ບ່ອນຄົວ ລາງເທື່ອເຮົາດັງຟືນດັງໄຟມັນຈັ່ງບໍ່ຄວັນເນາະ. ແມ່ນນີ້ ສອດເຫຼັກໃສ່ອັນກອງຊອກອັນນີ້ນະ. ໂດຍ ໂອ້ຍ ງາມເດ້. ງາມ ງາມ ງາມ. ແມ່ນ ເຮືອນຄົວເບິດເລີຍ. ເຮືອນຄົວ ກວ້າງ ຫ້ອງຄົວ ພໍດີນະ ບໍ່ກວ້າງບໍ່ຫ້ອມ ພໍດີ. ໂດຍ ທຳມະດາພີ່ນ້ອງເອີຍ ແຕ່ກໍໃຊ້ໄດ້ປົກກະຕິແລ້ວນະ. ແຕ່ວ່າອັນນັ້ນມັນກໍຍັງບໍ່ທັນອັນນັ້ນ. ເດີ ງາມໆ. ມື້ນັ້ນເຫັນແມ່ຕູ້ລູບໄຫຼ່ລູບໄຫຼ່ຢູ່. ແມ່ນ ເຂົ້າໄດ້ ແຕ່ວ່າເຮົາກໍຕ້ອງຕັກມາໃສ່ນະ. ແມ່ນ ຢ່າມາ ເຮົາບໍ່ໄດ້ເຂົ້າ ເຮົາຊິໄປທຸກທີ່ນະ. ແມ່ນແຫຼະ ເອົານ້ຳຂ້າງໃນກັນ ເປັນຕູ້ໄດ້ມາທຳຄວາມສະອາດໃນແຖວນີ້ແປນເບິດເລີຍ. ເພິ່ນແຮງອັນ ບໍ່ເວົ້າແລ້ວ ເພິ່ນແຮງອັນ ແມ່ນ ມັກທຳຄວາມສະອາດ. ແມ່ນແຫຼະ ແປນເບິດພີ່ນ້ອງເອີຍ ເຮັດທຳຄວາມສະອາດ. ອັນນີ້ຍັງຂັ້ນຕອນ ຄັນເພິ່ນມານີ້ກໍຕ້ອງຕິດກະໂຫຼ ຕິດກະໂຫຼແລ້ວ ແລ້ວກໍຂັ້ນຕອນເຂົ້າບ້ານ ເຂົ້າບ້ານນີ້ຮອບສຸດທ້າຍພຸ້ນແຫຼະ ເພາະວ່ານີ້ເພິ່ນເວົ້າວ່າຕ້ອງທາສີກ່ອນ ອັນນີ້ເວົ້າເພື່ອເຮົາມີງົບ. ກໍແມ່ນແຫຼະ ໂດຍ ເອົາແບບເຂົ້າບ້ານຮອບສຸດທ້າຍ. ຫາກຄັນຄັກເນາະ ສົມມຸດວ່າຄັກ ຄັນມີເງິນນີ້ທາສີກ່ອນ ຍັງປູກະໂຫຼ ມັນຍັງບໍ່ເປື້ອນເນາະ. ໂດຍ ມັນນະ ມັນບໍ່ໄດ້ຕາມເຮົາເວົ້າ. ບານນີ້ 400 ອັນນະ ຖ້າເພິ່ນເຂົ້ານີ້ 400 ບານລະ 400 ກໍຊິປະມານ 3000 ປາຍພຸ້ນແຫຼະ ລວມເບິດເຮືອນນະ. ໂດຍ ບານໃຫຍ່ນີ້ໜຶ່ງ 400. ໂດຍ ບານອັນປະຕູໃຫຍ່ນະ ທາງໜ້າແຮງຊິບໍ່ອັນນັ້ນບໍ່? 400 ບານໜຶ່ງ ຂ້າງລະ 400. ເອີ ບານໜຶ່ງ 400 800 ຍິມໜຶ່ງຫັ້ນ ຄູ່ໜຶ່ງຫັ້ນ. ບາດປ່ອງຢ້ຽມເດ້ ມັນໜ້ອຍເດ້. ປ່ອງຢ້ຽມລະປ່ອງລະ 100 10 ປ່ອງກັບ 1000 ເນາະ. ໂດຍ ໂດຍ ໂດຍ. ຍັງເຖິງຢູ່ພີ່ນ້ອງ. ຢ່າມັນ ຄ່ອຍເຮັດໄປ ໄດ້ຊ່ຳນີ້ແຫຼະ. ເບິດ 300,000 ປາຍແລ້ວ ເບິດ 300,000 ກວ່າແລ້ວ ພີ່ນ້ອງເອີຍ. ໂດຍ ໂດຍ ໄລ່ມື້ນັ້ນນະຕົກຢູ່ແບບອັນ 190 ກວ່າລ້ານແຫຼະ. ຈົດແຕ້ມໄວ້ຄັກແນ່. ແມ່ນ ຈົດເບິດຕັ້ງແຕ່ເລີ່ມຊື້ເຄື່ອງນະ. ແມ່ນ ແມ່ນ ຊື້ເຄື່ອງ ແມ່ນ ຊື້ເສົາຊື້ຫຍັງ ເຮັດຫຍັງເຮົາກໍຈົດໄວ້ ມັນຈັ່ງໄລ່ງ່າຍ. ຈົດໄວ້ພີ່ນ້ອງເອີຍ. ໂດຍ ເບິດ 300,000 ປາຍແລ້ວ. ໄລ່ເບິ່ງຮອບລ່າສຸດ ມື້ວານ ມື້ກ່ອນນີ້ຈ່າຍເພິ່ນ 20,400. ກໍຍັງ ຄ່າຕິດກະໂຫຼນີ້ 9000 ເພິ່ນເອົານຳນີ້ນະ. ເກືອບໝື່ນເນາະ. ແມ່ນ 9000 ເພາະວ່າແກັດລະ 100 ເດ້. ໂດຍ ໂດຍ ໂດຍ. ຍັງຫຼາຍຢູ່ພີ່ນ້ອງເອີຍ ຫຼາຍຂັ້ນຕອນຢູ່. ສູ້ຊົນ ສູ້ຊົນ ໄດ້ຊ່ຳນີ້ດີໃຈນຳແລ້ວ ດີໃຈນຳແລ້ວ. ແມ່ນ ແມ່ນ ກໍຂອບຄຸນ ຂອບຄຸນເດີເນາະ ແມ່ໆ FC ທຸກທ່ານທີ່ວ່າໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ. ໂດຍ ຊ່ວງນີ້ກະວິຖີຊີວິດພີ່ນ້ອງເອີຍ ຖ່າຍໄປຫາເລີຍ ມື້ວານນີ້ສີ່ຄລິບພີ່ນ້ອງເອີຍ. ຊ່ວງນີ້ຖ່າຍເບິດບ່າວພາມີນະ. ແມ່ນແຫຼະ ຄລິບຫຍັງກະລົງເບິດພີ່ນ້ອງ. ເຮັດຫຍັງກະຖ່າຍນະຊ່ວງນີ້ຫະ. ແມ່ນແຫຼະ ຄືວ່າແຫຼະ ເຮົາກະອາໄສແຕ່ເງິນອັນນີ້ພີ່ນ້ອງເອີຍ. ເຮັດຖ່ານເຮັດຫຍັງກະເຮັດໄປ. ໂດຍ ໄມ້ກະຫາໄວ້ພີ່ນ້ອງເອີຍ ໄດ້ຫຼາຍສ່ຳໃດແຮ່ງດີ. ຫາໄວ້ຫຼາຍໆໂລດ. ແມ່ນ ມັນບໍ່ດອກງ່າຍດອກ ເຮົາວ່າງຍາມໃດກະກອງຍາມນັ້ນ. ແຕ່ຍາກກະຄືບ່ອນແກ່ນີ້ແຫຼະ ຊ່ວງນີ້ກະໄດ້ ເຮົາກະຍາດເວລາ. ເບິ່ງເດີນີ້ ມື້ນີ້ວັນສຸກເນາະ ມື້ອື່ນວັນເສົາ ປ້າກະຍັງໄປວຽກຢູ່. ໂດຍ ແລະຕັດໄວ້ຫຼາຍໆໂລດ ວັນທິດລະໃຫ້ລົງໄປແກ່ໃຫ້. ໂດຍ ລອງເບິ່ງ ອັນນີ້ຫັ້ນແກ່ແລ້ວ ສົມມຸດກໍຕ້ອງຫາຂີ້ເລື່ອຍ ບັດນີ້ບໍ່ມີຂີ້ເລື່ອຍ ມີຢູ່ບໍ່? ເອົ້າ ສາໆເວົ້າມື້ວານນີ້ວ່າຈະໄດ້ເສັ້ນອັນໜຶ່ງພຸ້ນ ມີ ປ້າລະບອກເພິ່ນວ່າໄປຫາໃສ່ກະສອບໄວ້ວ່າ ຄັນວ່າງໃຫ້ລຸງໄປແກ່ໃຫ້ວ່າຊັ້ນ ຫາກຈັກເພິ່ນແນວໃດແລ້ວ. ສອບເທົ່າໃດລະບັດນີ້ຫະ? ຈັກເດ ແຕ່ກີ້ຫັ້ນເຮົາຊື້ສະໄໝແຕ່ກີ້ສອບລະພັນເນາະ. ເວົ້າອີກວ່າ ມັນຢາກໄດ້ຖິ້ມບໍ່ສະໄໝແຕ່ກ່ອນເນາະ. ແມ່ນແຫຼະ ມື້ນີ້ຫາຍາກແລ້ວພີ່ນ້ອງເອີຍ. ຫາຍາກແລ້ວທຸກມື້ນີ້ຫະ. ເຕັມລົດໃຫຍ່ອັນນະ ມີແຕ່ 50,000 ກີບ ຊື້ແຕ່ກີ້. ບໍ່ອຶດແຕ່ກີ້ຫະ. ມີແຕ່ເຈົ້າລອງຖາມລາວເບິ່ງວ່າບ່ອນໃດມີ. ໂດຍ ຄັນມີຂີ້ເລື່ອຍໃໝ່ນີ້ກໍງາມເລີຍພີ່ນ້ອງ. ແມ່ນ ໄປຖ່ານນະ. ບັດນີ້ຫັ້ນຄັບ ຊິໃຫ້ນ້ອງເຂີຍກັບນ້ອງສາວເພິ່ນເຜົາຢູ່ແຖວເອື້ອຍສານີ້ ເຮົານະຊິໄປເຜົາຢູ່ເຮືອນຊີ້ນະ. ກໍເຮັດບໍ່ຫຼາຍດອກ ປະມານຫ້າຫົກລົດ ໄປເຮັດຢູ່ເຮືອນເພິ່ນກໍໄດ້. ເຮັດພໍໄດ້ດັງເນາະຫຼະເນາະ. ແມ່ນ ດັງແດ່ ຂາຍແດ່ພີ່ນ້ອງເອີຍ. ຄັນມັນໄດ້ຫຼາຍກໍຂາຍແມ່ນບໍ່? ແມ່ນ ທຸກມື້ນີ້ກໍ ອັນເມຍພໍ່ເຖົ້າຄູນເອົາໃຫ້ ສາວນ້ອຍເອົາໃຫ້ແດ່. ກໍພໍໄດ້ດັງໄປ ຢູ່ເຮືອນກໍຍັງບໍ່ຫຼາຍພີ່ນ້ອງເອີຍ ກໍເລີຍວ່າມາເຮັດ. ເພິ່ນກໍເອົາໃຫ້ປ້າສອບໜຶ່ງມື້ນະ. ໂອ້ ໃນຕູ້ນະ. ເພິ່ນກໍຍັງມີນ້ຳໃຈເນາະ. ແມ່ນແຫຼະ. ສາວນ້ອຍກໍໄດ້ຍິນວ່າເພິ່ນມາມື້ນີ້ ພີ່ນ້ອງ ຍັງບໍ່ທັນອອກໄປ ວ່າເພິ່ນມີກໍໄດ້ ຫາກໍມາແຕ່ຕັດໄມ້. ໂດຍ ໜາວແຮງຢູ່. ໂດຍ ເພິ່ນມາມື້ນີ້. ໂອ້ຍ ຄົນດຸບໍ່ໄດ້ຢູ່ຊື່ໆ ວ່າງວຽກນັ້ນກໍໄປເຮັດວຽກນີ້. ໂອ້ຍ ດີໃຈນຳ ດີໃຈນຳ ເອີ ຂຶ້ນຂ້າງເອົາ ເພາະວ່າທາງໜ້າມັນກໍຊິໃຊ້ຄາໂພດ ມັນກໍຊິອັນນັ້ນໂພດຫັ້ນນະ. ແມ່ນແຫຼະ ເອົາທາງນີ້ແຫຼະ. ແມ່ນ. ຫາກໍໄດ້ຂັ້ນດຽວພີ່ນ້ອງເອີຍ ສອງຂັ້ນຍັງເປິ້ງໆຢູ່. ແມ່ນ. ຫາກໍໄດ້ຂັ້ນດຽວ ຊ່າງເພິ່ນໄປກ່ອນ. ຍັງຄາກັນຢູ່ເດ້ນີ້ ອັນນີ້ຫາຍັງບໍ່ທັນຈ່າຍເດ້ ບັນໄດກັບອັນນີ້ຫາເສົານີ້ ເສົາລະ 2000 ນີ້ຫາ. ບັດນີ້ພັດງົບທາງພີ້ພັດບໍ່ຫຼາຍບັດນີ້ ບັດທາງພຸ້ນ ເອົາ ໂຕນີ້ພັດຄືບໍ່ເຮັດໃຫ້ມັນແລ້ວເນາະ. ອັນນີ້ຫັ້ນຂອງຫັ້ນເບິດງົບຫຍັງວະ. ໂອ້ ເຫັນວ່າກໍດີວ່າ ຢູ່ໃນລະຫວ່າງເຄິ່ງໆກາງໆນະ ໂຕນີ້ ລົດເຫັນວ່າເບິດງົບກໍໂບກໃຫ້ມັນແລ້ວໃຫ້ຫຼານຊິກວ່າເນາະ. ອັນນີ້ລົດໄດ້ແຕ່ ມາກ່ອນເພິ່ນວ່າ ຈັບຫຼ່ຽມເສົາໄວ້. ດີໆ. ຄັນວ່າຕົບແຕ່ງເບິດນີ້ຫັ້ນ ເສົາລະ 2000 ໃສ່ບົວໃສ່ຫຍັງໃສ່ນັ້ນເດ້. ໃສ່ກະໂລນີ້ກໍປະມານແກັດໜຶ່ງຫັ້ນນະປ້າ. ເພິ່ນແຕ່ງຫັ້ນເດ້. ແຕ່ງເສົາຫັ້ນ. ສີມືລາວກໍບໍ່ໄດ້ທຳມະດາ. ແຕ່ວ່າຄັນວ່າສາບແບບຊີ້ນີ້ກໍບໍ່ທັນຈ່າຍ ເພິ່ນກໍວ່າຊີ້ນະ. ອັນບັນໄດນີ້ນັ້ນ ທັງອັນນີ້ກັບອັນນັ້ນ ພໍດີ 1000 600,000 ປາຍ. ເບື້ອງນັ້ນກໍມີໄດ໋ເນາະ. ຄັນໄດ້ເງິນຄົວນີ້ ລົງໄປ. ແມ່ນໆໆ. ອັນນີ້ສາມຂັ້ນພໍດີເນາະ. ສາມຂັ້ນ ບໍ່ຕ່ຳບໍ່ສູງ ພີ່ນ້ອງເອີຍ. ພໍດີງາມເລີຍ ສາມຂັ້ນ. ແມ່ນ. ໂອ້ຍ ງາມໆ ງາມໆ ງາມ. ເບິ່ງຄັນໄດ້ເຮືອນຄົວ ໄດ້ເຮືອນຄົວຍັງບໍ່ໄດ້ພີ່ນ້ອງເອີຍ. ແມ່ນ. ອັນນີ້ກໍປະມານສາມຂັ້ນຄືກັນ. ຍັງຂາດງົບ ສາມຫັ້ນແຫຼະ ກໍເຮັດສາມແລ້ວ ໃຜຊິເຮັດສອງ ແມ່ນ ຊິຕ່ຳຫຼືຊິສູງກໍຕ້ອງສາມ. ອັນນີ້ກໍສາມ. ນີ້ຂຶ້ນຍ່າງຂຶ້ນຍ່າງລົງ ເພື່ອຍ່ວງຂຶ້ນເດ້. ແມ່ນແຫຼະ ເຮັດເພື່ອແມ່ຕູ້ເດີ ແມ່ຕູ້ລາວຂຶ້ນຍາກລົງຍາກ. ຈັກນາທີແຫຼະ ເຫັນຢູ່ບໍ່? 12. ໄປການບໍ່ມື້ນີ້ເຈົ້ານະ? ໄປຮອດມື້ອື່ນພຸ້ນ. ມື້ອື່ນກໍຍັງໄປຢູ່. ໂດຍ. ດຽວນີ້ລົດມາແລ້ວເຂົາເລັ່ງວ່າຊັ້ນ. ໂດຍ. ເຜີໆນັ້ນໃຫ້ເຮັດຮອດວັນທິດໂລດ ຫຼາຍຄົນບໍ່ໂອເຄ ຫຼາຍຄົນບໍ່ຕົກລົງ. ໂດຍ. ໃຫ້ພັກນະກວ່າວັນທິດ ເຫັນວ່າກໍດີໂລດ. ແມ່ນຫັ້ນແຫຼະເນາະ. ໃຫ້ໄປວັນເສົາບາດນີ້. ເອົາ ໄດ້ແລ້ວເນາະ. ໂດຍ. ເປັນຈັ່ງໃດກໍຂໍຈົບຄລິບກ່ອນ. ໂດຍ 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 ໂດຍ. ຂອບໃຈເດີພີ່ນ້ອງເດີ ສະບາຍດີ. ໂດຍ. ຂໍຈົບຄລິບກ່ອນພີ່ນ້ອງເອີຍ ຂອບໃຈບ່າວພາມີ.